ຢາກເລີ່ມເທຣດ ແຕ່ເລືອກບໍ່ຖືກ ລະຫວ່າງການເທຣດຫຸ້ນທີ່ໝັ້ນຄົງ ແລະ ການເທຣດຄຣິບໂຕທີ່ກຳໄລຫວືຫວາ ແລະ ເຕີບໂຕໄວ. ຈະເລືອກຕົວໃດດີ ແລະ ມັນແຕກຕ່າງກັນຈັ່ງໃດ? ຄລິບນີ້ມີຄຳຕອບ. ຄວາມແຕກຕ່າງຫຼັກໆລະຫວ່າງການເທຣດຫຸ້ນ ແລະ ການເທຣດຄຣິບໂຕນີ້ ຈະມີຢູ່ສາມຢ່າງ. ຄວາມແຕກຕ່າງຕົວທີໜຶ່ງນັ້ນກໍຄື ເວລາໃນການຊື້ຂາຍ. ຍົກຕົວຢ່າງເນາະ ຄືໃນການທີ່ເຮົາຈະເທຣດຫຸ້ນ ຫຼື ຊື້ຫຸ້ນນີ້ ມັນຈະມີເວລາໃນການທຳການຕາມແຕ່ລະປະເທດທີ່ກຳນົດ. ເຊິ່ງຄືຖ້າວ່າເຮົາຢູ່ໃນປະເທດລາວ ເຮົາຢາກຈະຊື້ຫຸ້ນເນາະ ຢູ່ໃນປະເທດລາວກໍຄື ເວລາກຳນົດກໍຄື 8 ໂມງເຄິ່ງຫາ 3 ໂມງຕອນແລງ ແລະ ເຮົາສາມາດຊື້ຂາຍຫຸ້ນໄດ້ວັນຈັນຫາວັນສຸກ. ສ່ວນວັນເສົາ ແລະ ວັນອາທິດນີ້ຄືຕະຫຼາດຈະປິດ. ຫຼາຍໆປະເທດກໍຄືກັນເນາະ ໃນການທີ່ເຮົາຈະຊື້ຂາຍຫຸ້ນເນີ້ຍ ຊື້ໄດ້ສະເພາະແຕ່ວັນຈັນຫາວັນສຸກເທົ່ານັ້ນ. ວັນເສົາ ແລະ ວັນອາທິດນີ້ຄືຕະຫຼາດຈະປິດ. ຕ່າງຈາກຄຣິບໂຕເນາະ ຄຣິບໂຕກໍຄືບໍ່ມີມື້ຢຸດ ແລະ ເປີດຕະຫຼອດ 24 ຊົ່ວໂມງ. ເຮົາສາມາດທີ່ຈະເທຣດໄດ້ຕະຫຼອດ 24 ຊົ່ວໂມງເລີຍ 7 ມື້ຕໍ່ອາທິດ. ນີ້ຄືຄວາມແຕກຕ່າງລະຫວ່າງການທີ່ເຮົາເທຣດຫຸ້ນ ແລະ ເທຣດຄຣິບໂຕ ຂໍ້ທີໜຶ່ງ. ຄວາມແຕກຕ່າງຕົວທີສອງ ນັ້ນກໍຄືຄວາມຜັນຜວນຂອງລາຄາ. ຫຸ້ນມີຄວາມຜັນຜວນທີ່ນ້ອຍກວ່າ ເພາະວ່າມີເສດຖະກິດທີ່ຄອຍຮອງຮັບ ແລະ ມີເພດານລາຄາທີ່ຄອຍເບຣກໄວ້. ແຕ່ຄຣິບໂຕຄືໂລກຂອງ High Risk High Return ລາຄາອາດຈະພຸ່ງໄປຮອດ 100% ຫຼື ດິ່ງລົງດິນໄດ້ພາຍໃນມື້ດຽວ. ຖ້າຫາກວ່າໃຜທີ່ມັກຄວາມຜັນຜວນ ໄດ້ຜົນຕອບແທນໄວ, ການເທຣດຄຣິບໂຕນີ້ອາດຈະຕອບໂຈດ, ແຕ່ທຸກຄົນຕ້ອງຍອມຮັບຄວາມສ່ຽງທີ່ຕາມມາໃຫ້ໄດ້. ຄວາມແຕກຕ່າງຕົວທີສາມນັ້ນກໍຄືໃນເລື່ອງຂອງຜົນຕອບແທນ ແລະ ການຖືຄອງ. ການທີ່ເຮົາຊື້ຫຸ້ນນັ້ນໝາຍຄວາມວ່າເຮົາເປັນເຈົ້າຂອງ ຫຼື ເປັນສ່ວນໜຶ່ງໃນບໍລິສັດນັ້ນໆ. ຖ້າຫາກວ່າບໍລິສັດໄດ້ກຳໄລ, ເຮົາຈະໄດ້ກຳໄລຕາມ ແລະ ເຮົາກໍຈະເຕີບໂຕຕາມບໍລິສັດນັ້ນ. ແຕ່ສຳລັບຄຣິບໂຕຄືການຖືສິນຊັບທາງດິຈິຕອນ ຫຼື ໂປຣເຈັກທາງເທັກໂນໂລຢີ, ເຊິ່ງຜົນຕອບແທນບໍ່ໄດ້ຂຶ້ນຢູ່ກັບອົງກອນໃດອົງກອນໜຶ່ງ ຫຼື ບຸກຄົນໃດບຸກຄົນໜຶ່ງທີ່ວ່າຈະບໍລິຫານໃຫ້ມັນເຕີບໂຕ. ແຕ່ມັນຂຶ້ນກັບຄວາມຕ້ອງການຂອງທຸກຄົນໃນຕະຫຼາດ ແລະ ຄວາມໜ້າເຊື່ອຖືຂອງຊັບສິນນັ້ນໆ ວ່າ ໂອເຄ ຖ້າຫາກວ່າຍົກຕົວຢ່າງເນາະ ຄືໃນບິດຄອຍ ຊ່ວງໃດທີ່ມີຄົນຕ້ອງການຊັບສິນ ຕ້ອງການຊື້ບິດຄອຍເຂົ້າມາຄອບຄອງນີ້ນະ ລາຄາຂອງບິດຄອຍມັນກໍພຸ່ງຂຶ້ນໄປ. ມັນເຄີຍຂຶ້ນຮອດທີ່ 125,000 ຕໍ່ໜຶ່ງບິດຄອຍ. ແຕ່ຫຼັງຈາກທີ່ບໍ່ມີຄວາມຕ້ອງການ ຫຼື ຄວາມໜ້າເຊື່ອຖືຂອງຊັບສິນ ຫຼື ບິດຄອຍນີ້ຫຼຸດລົງ, ລາຄາຂອງມັນກໍດິ່ງລົງມາ. ຄືປັດຈຸບັນນີ້ລາຄາມັນຢູ່ທີ່ 80,000 ຢູ່ທີ່ 80,000. ສະນັ້ນເນາະ ການທີ່ເຮົານັ້ນຖືຄອງ ຫຼື ການທີ່ເຮົານັ້ນຊື້ຄຣິບໂຕເນີ້ຍ ກຳໄລ ຫຼື ຜົນຕອບແທນ ມັນບໍ່ໄດ້ຂຶ້ນຢູ່ກັບອົງກອນ ຫຼື ບຸກຄົນໃດບຸກຄົນໜຶ່ງ ທີ່ຈະໄປບໍລິຫານມັນ, ແຕ່ມັນຂຶ້ນກັບຄວາມເຊື່ອໝັ້ນ ແລະ ຄວາມຕ້ອງການຂອງທຸກຄົນໃນໂລກນີ້ ຫຼື ທຸກຄົນທີ່ຢູ່ໃນຕະຫຼາດວ່າ ໂອເຄ ຊັບສິນນີ້ທີ່ທຸກຄົນເຫັນວ່າມີໂອກາດທີ່ຈະເຕີບໂຕ, ຫຼາຍຄົນເຫັນໃນທິດທາງດຽວກັນ, ຫຼາຍຄົນເຂົ້າໄປຊື້, ລາຄາຂອງມັນກໍຈະພຸ່ງຂຶ້ນໄປ. ແຕ່ຖ້າວ່າ ໂອເຄ ຫຼາຍຄົນເຫັນວ່າຊັບສິນຕົວເນີ້ຍ ອະນາຄົດບໍ່ມີໂອກາດທີ່ຈະເຕີບໂຕ, ຂາດຄວາມເຊື່ອໝັ້ນ, ຊັບສິນນັ້ນ ລາຄາຂອງມັນກໍຈະດິ່ງລົງມາ. ສະນັ້ນ ນີ້ຄືຄວາມແຕກຕ່າງ. ດຽວຕຸ້ຍຈະມາສະຫຼຸບສັ້ນໆ ຄວາມແຕກຕ່າງລະຫວ່າງການເທຣດຫຸ້ນ ແລະ ການເທຣດຄຣິບໂຕ ໃຫ້ທຸກຄົນໄດ້ເຂົ້າໃຈນຳກັນອີກເທື່ອໜຶ່ງ. ຫຸ້ນເນາະ ມີເວລາປິດເປີດທີ່ຊັດເຈນ, ແຕ່ຄຣິບໂຕຄືສາມາດເທຣດໄດ້ຕະຫຼອດ ບໍ່ມີປິດ. ແລະ ໃນເລື່ອງຂອງຄວາມສ່ຽງ, ການເທຣດຫຸ້ນນີ້ຖືວ່າສ່ຽງໃນລະດັບທີ່ປານກາງເຖິງສ່ຽງໜ້ອຍ, ແຕ່ຄຣິບໂຕນີ້ຄືຄ່ອນຂ້າງທີ່ຈະຄວາມສ່ຽງທີ່ສູງ. ຕົວທີສາມ ໃນເລື່ອງຂອງຜົນຕອບແທນ, ຫຸ້ນເນາະ ມີຜົນຕອບແທນທີ່ໝັ້ນຄົງ ແລະ ບາງບໍລິສັດຍັງມີເງິນປັນຜົນໃຫ້. ແຕ່ຜົນຕອບແທນໃນການເທຣດຂອງຄຣິບໂຕນີ້ກໍຄືອີງຈາກສ່ວນຕ່າງຂອງລາຄາທີ່ເຮົາເຂົ້າຊື້ວ່າ ໂອເຄ ສ່ວນຕ່າງຂອງລາຄາທີ່ເຮົາເຂົ້າຊື້ນີ້ມັນຫຼາຍນ້ອຍສ່ຳໃດ. ນີ້ຄືຄວາມແຕກຕ່າງລະຫວ່າງການເທຣດຫຸ້ນກັບການເທຣດຄຣິບໂຕ. ຢ່າລືມເນາະ ໃຜທີ່ມັກຮັກທາງດ້ານຂອງການລົງທຶນ ຫຼື ການເທຣດ ຢ່າລືມກົດຕິດຕາມຊ່ອງຂອງຕຸ້ຍໄວ້. ດຽວຕຸ້ຍຈະມາແຊ ມາແບ່ງປັນຄວາມຮູ້ເລັກໆນ້ອຍໆ ໃຫ້ທຸກຄົນໄດ້ສຶກສາໄປນຳກັນ. ສຳລັບຄລິບນີ້ເນາະ ກໍຄືຈະມາແຊມຸມມອງ ແລະ ຄວາມຄິດເຫັນທາງດ້ານຂອງວ່າ ລະຫວ່າງການເທຣດຫຸ້ນ ແລະ ການເທຣດຄຣິບໂຕ ມັນແຕກຕ່າງກັນຈັ່ງໃດ. ຢ່າລືມທຸກຄົນເດີ້ ກົດຕິດຕາມຊ່ອງຂອງຕຸ້ຍໄວ້ ເພື່ອບໍ່ພາດຄລິບໃໝ່ໆ ຄວາມຮູ້ໃໝ່ໆ ທີ່ຕຸ້ຍຈະມາແຊ ມາແບ່ງປັນໃຫ້ກັບທຸກຄົນ. ສຳລັບຄລິບນີ້ ບາຍບາຍ.